ຂ່າວໃຫຍ່ໃນໂຊຊຽວຂອງລາວມື້ວານນີ້ກໍຄືມີໂຈນ 12 ຄົນປຸ້ນເຮືອນປະຊາຊົນ ແລະ ພະຍາຍາມຫຼົບໜີໂດຍການຈີ້ໂຊເຟີເຮືອຂ້າມຟາກ ທ່າມກາງສາຍຕານັກທ່ອງທ່ຽວຈຳນວນຫຼາຍທີ່ແຂວງຫຼວງພະບາງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການໃຫຍ່ທີ່ວ່າເກີດຂຶ້ນໃນມື້ວານນີ້ ເຊິ່ງເກີດຂຶ້ນທີ່ແຂວງຫຼວງພະບາງ, ກໍຄືມີໂຈນຈຳນວນ 12 ຄົນປຸ້ນເຮືອນປະຊາຊົນ ແລະ ກໍມີການຈີ້ຄົນຂັບເຮືອເພື່ອທີ່ຈະຫຼົບໜີໃນການຂ້າມແມ່ນ້ຳຂອງ ທ່າມກາງສາຍຕານັກທ່ອງທ່ຽວຈຳນວນຫຼາຍທີ່ແຂວງຫຼວງພະບາງ. ກໍຄືເນື້ອໃນຂອງຂ່າວມື້ວານນີ້ອາດຈະຍັງບໍ່ທັນລະອຽດ ກໍເລີຍວ່າບໍ່ມີການນຳສະເໜີ, ແຕ່ວ່າມື້ນີ້ກໍຄືໄດ້ເນື້ອໃນລະອຽດຈາກແຟນເພຈຄວາມສະຫງົບ ກໍຄືແຟນເພຈຂອງເຈົ້າໜ້າທີ່ຕຳຫຼວດ. ເວລາ 2 ໂມງເຊົ້າຂອງວັນທີ 10 ທັນວາ ປີ 2025 ເກີດເຫດການຄົນຮ້າຍຈຳນວນ 12 ຄົນໃຊ້ອາວຸດປືນ ເຂົ້າໄປປຸ້ນເຮືອນປະຊາຊົນຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງ ແຂວງຫຼວງພະບາງ. ເຈົ້າໜ້າທີ່ ປກສ ແຂວງຫຼວງພະບາງ ລາຍງານໃນວັນທີ 10 ທັນວາ ປີ 2025 ເວລາປະມານ 2 ໂມງເຊົ້າ ທາງເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງພະບາງ ໄດ້ຮັບແຈ້ງຄວາມຈາກໂທລະສັບ ຈາກທ້າວ ຈົງຢາລີ ຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງ ວ່າໄດ້ມີກຸ່ມຄົນຮ້າຍປະມານ 10 ຄົນ ໄດ້ໃຊ້ອາວຸດປືນອາກາຈຳນວນສອງກະບອກ ເຂົ້າໄປປຸ້ນຊິງຊັບຢູ່ເຮືອນຂອງຜູ້ກ່ຽວ. ພາຍຫຼັງໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ຕຳຫຼວດວິຊາສະເພາະໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ເກີດເຫດທັນທີ. ເຫັນວ່າມີຄວາມຈິງແທ້, ຜ່ານການສືບສວນສອບສວນເກັບຂໍ້ມູນ, ຫຼັກຖານຕ່າງໆ ຈຶ່ງຮູ້ໄດ້ວ່າກຸ່ມຄົນຮ້າຍທີ່ລົງມືກໍ່ເຫດນຳໃຊ້ພາຫະນະລົດໃຫຍ່ ໂຕໂຍຕ້າ ຣີໂວ ສີຂາວ ໝາຍເລກທະບຽນ ອຫ 6333 ນະຄອນຫຼວງວຽງຈັນ ໄດ້ເອົາຕົວຫຼົບໜີມຸ່ງໜ້າອອກຈາກບ້ານພູຊ້າງຄຳໄປທາງເສັ້ນທາງ 13 ໃຕ້. ຈາກນັ້ນຈຶ່ງໄດ້ປະສານສົມທົບກັບກຳລັງ ປກສ ໃນການສະກັດກັ້ນຈັບກຸ່ມເປົ້າໝາຍດັ່ງກ່າວ. ຜ່ານການຕິດຕາມນຳຈັບຮອດເວລາ 4 ໂມງຂອງວັນດຽວກັນ ຈຶ່ງສາມາດຈັບຕົວຜູ້ກໍ່ເຫດໄດ້ຈຳນວນສາມຄົນ ຄືທ້າວ ປໍຫວ່າງ ແລະກະທ້າວ ຕົວທໍ່, ທ້າວ ເຊຍຢາງ ພ້ອມດ້ວຍລົດໃຫຍ່ທີ່ນຳໃຊ້ໃນການກະທຳຜິດຢູ່ໃນຂອບເຂດຜາເຈຍ ເມືອງນານ ແຂວງຫຼວງພະບາງ. ຜ່ານການສອບສວນ ພວກກ່ຽວໄດ້ໃຫ້ການຊັດທອດຫາຜູ້ຮ່ວມຂະບວນການທີ່ນຳໃຊ້ລົດໃຫຍ່ ຍີ່ຫໍ້ໂຕໂຍຕ້າ ທະບຽນ ກຂ 5850 ໄຊຍະບູລີ ຢູ່ບ້ານລ່ອງຍົມໃຫຍ່ ເມືອງໂພນໄຊ ແຂວງຫຼວງພະບາງ. ມາຮອດເວລາ 13 ໂມງຂອງວັນດຽວກັນ, ທາງເຈົ້າໜ້າທີ່ຕຳຫຼວດຈຶ່ງສາມາດກັກຕົວໄດ້ອີກສອງຄົນ ຄືທ້າວ ຟາລີ ແລະ ທ້າວ ຈະເລົ່າ ຢູ່ບ້ານພູເຫຼັກຈະເລີນ ພ້ອມດ້ວຍລົດທີ່ນຳໃຊ້ເຂົ້າໃນການກະທຳຜິດ. ທັງສອງໄດ້ຊັດທອດເຖິງຜູ້ຮ່ວມຂະບວນການອີກຈຳນວນເຈັດຄົນ ຄືທ້າວ ເພຍວື, ທ້າວ ຍົງວື, ທ້າວ ຕົວຊົງ ແລະ ທ້າວ ຄຳລາລີ, ທ້າວ ໜຶ່ງລີ ແລະ ທ້າວ ດາວມົວ ຫຼືວ່າ ມາມົວ ແລະ ທ້າວ ເຢຍຫວ່າງ. ຮອດເວລາ 17 ໂມງ ຈຶ່ງຮູ້ໄດ້ວ່າທ້າວ ເພຍວື, ທ້າວ ຍົງວື, ທ້າວ ຕົວຊົງ ໄດ້ນຳໃຊ້ລົດໃຫຍ່ໂຕໂຍຕ້າ ຣີໂວ ປ້າຍທະບຽນກໍຄື ກກ 8629 ບໍ່ແກ້ວ ມຸ່ງໜ້າລົງໄປໃສ່ເຮືອບັກຈະຂ້າມໄປເມືອງຈອມເພັດ. ເມື່ອສະພາບເປັນຄືດັ່ງກ່າວ, ທາງພະແນກວິຊາສະເພາະຈຶ່ງໄດ້ສົມທົບກັນໃນການສະກັດຕາມສອງຟາກຝັ່ງຂອງແມ່ນ້ຳຂອງຂອງທ່າບັກ. ໃນຂະນະທີ່ຄົນຮ້າຍຢູ່ໃນເຮືອບັກແມ່ນບໍ່ມີການຈີ້ ຫຼືວ່າຂົ່ມຂູ່ເຈົ້າຂອງບັກແຕ່ຢ່າງໃດ. ພໍ່ແມ່ປະຊາຊົນທີ່ວ່າຢູ່ໃນເຮືອບັກ ແລະ ບໍ່ໄດ້ມີການຈັບບຸກຄົນໃດເປັນຕົວປະກັນ. ເວລານັ້ນຄົນຮ້າຍໄດ້ຂັບຂີ່ລົດໃຫຍ່ອອກຈາກເຮືອບັກ ມຸ່ງໜ້າໄປທາງແຂວງໄຊຍະບູລີ. ຜ່ານການໄລ່ຕິດຕາມຮອດເວລາປະມານ 22 ໂມງ, ທາງເຈົ້າໜ້າທີ່ຈຶ່ງສາມາດຈັບຕົວຄົນຮ້າຍໄດ້ອີກສາມຄົນ ຄືທ້າວ ເພຍວື, ທ້າວ ຍົງວື ແລະ ທ້າວ ຕົວຊົງ ພ້ອມດ້ວຍລົດທີ່ນຳໃຊ້ໃນການກໍ່ເຫດ ຫຼືວ່າການກະທຳຜິດດັ່ງກ່າວ ຢູ່ຈຸດດ່ານກວດກາຊາຍແດນ ລະຫວ່າງເມືອງຈອມເພັດ ແຂວງຫຼວງພະບາງ ແລະ ເມືອງຫົງສາ ແຂວງໄຊຍະບູລີ. ຕົກມາຮອດວັນທີ 11 ທັນວາ ປີ 2025 ໃນເວລາ 16 ໂມງ, ເຈົ້າໜ້າທີ່ພະແນກວິຊາສະເພາະສາມາດທີ່ຈະຈັບຕົວໄດ້ອີກໜຶ່ງຄົນ ກໍຄືທ້າວ ເຢຍຫວ່າງ ຢູ່ເຮືອນພັກແຫ່ງໜຶ່ງ ບ້ານນ້ຳຖ້ວມໃຕ້ ເມືອງນ້ຳບາກ ແຂວງຫຼວງພະບາງ. ປັດຈຸບັນຈັບຕົວຜູ້ກໍ່ເຫດໄດ້ແລ້ວຈຳນວນເກົ້າຄົນ ແລະ ກະສ່ວນອີກສາມຄົນ ຄືທ້າວ ຄຳລາລີ ແລະ ທ້າວ ໜຶ່ງລີ ແລະ ທ້າວ ດາວມົວ ຫຼືວ່າ ມາມົວ ແມ່ນໄດ້ເອົາຕົວຫຼົບໜີໄປ. ປັດຈຸບັນແມ່ນຍັງຢູ່ໃນຂັ້ນຕອນຂອງການດຳເນີນການສືບສວນສອບສວນ ຂະຫຍາຍຜົນທີ່ຈະໄລ່ຊອກໄລ່ຈັບ ເພື່ອນຳຕົວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ພວກຖືກຫາໄດ້ໃຫ້ການຮັບສາລະພາບຕໍ່ກັບເຈົ້າໜ້າທີ່ໃນເບື້ອງຕົ້ນວ່າ ໃນກ່ອນໜ້ານີ້ກໍຄືມີການລົງມືກໍ່ເຫດ ກໍຄືທ້າວ ຟາລີ ເປັນຄົນຕິດຕາມຊອກຄົ້ນຫາເຮືອນປະຊາຊົນຜູ້ທີ່ວ່າມາຢູ່ຈາກບ້ານຜາປິ່ນເນາະ ກໍຄືຜູ້ທີ່ວ່າມີເງິນຄຳ. ຈາກນັ້ນຈຶ່ງໄດ້ຕິດຕໍ່ຫາພັກພວກ ພ້ອມທັງກະກຽມອາວຸດ ແລະກະອຸປະກອນຕ່າງໆ ເພື່ອນຳໃຊ້ເຂົ້າໃນການກໍ່ເຫດ ແລະກະຕົກມາຮອດວັນທີ 9 ທັນວາ ປີ 2025 ເວລາປະມານ 20 ໂມງ ພວກກ່ຽວໄດ້ນັດພົບກັນ ແລະກະໄດ້ວາງແຜນກັນໃນການປຸ້ນ ແລະກະມາຮອດເວລາປະມານ 2 ໂມງກາງຄືນ ກໍຄືວັນທີ 10 ເດືອນທັນວາ ປີ 2025 ກໍໄດ້ພາກັນລົງປຸ້ນຊິງຊັບຢູ່ເຮືອນຂອງທ້າວ ຈົງຢາລີ ຢູ່ບ້ານພູສັງຄຳ ນະຄອນຫຼວງພະບາງ ໂດຍນຸ່ງຊຸດມີການອຳພາງໃບໜ້າ ແລະກະຕົນໂຕ. ໃສ່ໝວກປິດບັງໃບໜ້າ, ນຳໃຊ້ອາວຸດປືນ ແລະ ກໍນຳໃຊ້ຄີມຕັດກະແຈຮົ້ວ ແລ້ວຈຶ່ງເຂົ້າໄປນາບຂູ່ເອົາຊັບສິນທີ່ມີຄ່າ. ພາຍຫຼັງກໍ່ເຫດແລ້ວກໍໄດ້ຫຼົບໜີໄປຢ່າງວ່ອງໄວ. ຜູ້ເສຍຫາຍໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ໃນວັນທີ 10 ທັນວາ ປີ 2025 ເວລາປະມານ 2 ໂມງ 40 ນາທີ ໄດ້ມີຄົນຮ້າຍປະມານ 10 ຄົນ ໃສ່ໝວກປິດບັງໃບໜ້າ ພ້ອມດ້ວຍອາວຸດປືນທີ່ບໍ່ຊາບຊະນິດໃນເບື້ອງຕົ້ນ ຈຳນວນຫຼາຍກະບອກ ລົງມາຈາກລົດໃຫຍ່ ກໍຄືໂຕໂຢຕ້າຣີໂວສີຂາວ ເຂົ້າມາຮ້ອງໃຫ້ໄຂປະຕູຮົ້ວ, ຜູ້ກ່ຽວຈຶ່ງໄດ້ຍ່າງໄປຢ້ຽມເບິ່ງ. ຄົນຮ້າຍໄດ້ໃຊ້ຄີມຕັດເຫຼັກຕັດກະແຈຮົ້ວ, ພາຍຫຼັງຕັດແລ້ວຄົນຮ້າຍໄດ້ນຳໃຊ້ປືນບໍ່ຊາບຊະນິດຈີ່ໃສ່ຜູ້ກ່ຽວ ແລ້ວເຂົ້າໄປປຸ້ນເອົາຊັບສິນຢູ່ພາຍໃນເຮືອນ ໂດຍນຳໃຊ້ເຫຼັກສະແລງງັດກະແຈປະຕູຫ້ອງນອນ, ຂົນເອົາຊັບສິນໄປໄດ້ ລວມມູນຄ່າຄວາມເສຍຫາຍທັງໝົດແມ່ນ 57 ລ້ານ 6 ແສນກີບ. ກໍເປັນເຫດການທີ່ອຸກອາດ ແລະ ກໍປະເທືອນຄ່ອນຂ້າງທີ່ຈະຫຼາຍເນາະ ອີກເຫດການໜຶ່ງ ສຳລັບເຫດການທີ່ວ່າເຄີຍເກີດຂຶ້ນທີ່ຜ່ານມາ. ກຸ່ມນີ້ເຮັດວຽກເປັນລະບົບ ແລະ ກໍມີການວາງແຜນມາເປັນຢ່າງດີ, ມີການເຊີເວເລື່ອງຂອງຄອບຄົວຂອງຜູ້ທີ່ວ່າມີເງິນຄຳ ແລະ ກໍມີຊັບສິນ ແລະ ກໍມີການວາງແຜນການປຸ້ນເປັນຂັ້ນເປັນຕອນຢ່າງລະອຽດ ແລະ ກໍມີການຕິດຕາມເລື່ອງຂອງການໃຊ້ອາວຸດ, ໃຊ້ປືນໃນການຂົ່ມຂູ່, ໃຊ້ຄີມໃນການຕັດກະແຈຮົ້ວທີ່ວ່າຈະເຂົ້າເຮືອນ ແລະ ກໍໃຊ້ເຫຼັກສະແລງໃນການງັດປະຕູ ແລະ ກໍໃຊ້ລົດໃຫຍ່ໃນການຫຼົບໜີເນາະ, ແຖມຍັງແຍກຍ້າຍກັນຫຼົບໜີ ເຮັດໃຫ້ການຕິດຕາມນີ້ມັນຍາກຍິ່ງຂຶ້ນ. ເຊື່ອວ່າອາດຈະບໍ່ແມ່ນຄັ້ງທຳອິດທີ່ພວກນີ້ໄປກໍ່ເຫດເນາະ, ເພາະວ່າຄ່ອນຂ້າງເປັນມືອາຊີບສົມຄວນ. ເຫດການລັກສະນະນີ້ກຳລັງເກີດຂຶ້ນທີ່ສຳລັບໃນສັງຄົມລາວຂອງເຮົາ ໃນການປຸ້ນແບບເປັນຂະບວນການໃຫຍ່ ນັບວັນນັບເທື່ອ ສຳລັບບ້ານເຮົາໃນປັດຈຸບັນເນາະ. ຈັ່ງໃດກໍຕາມ ຫຼາຍຄົນກໍຄວນຈະໃຊ້ຊີວິດຢ່າງມີສະຕິ ແລະ ກໍຝາກເຕືອນສຳລັບຜູ້ທີ່ວ່າມີຊັບສິນຫຼາຍ ຫຼືວ່າຜູ້ທີ່ວ່າຮັ່ງມີ ຢ່າໄປອວດອ້າງຊັບສິນມີຄ່າ ເພາະວ່າທ່ານອາດຈະຕົກເປັນເຫຍື່ອໄດ້ງ່າຍ ຫຼືວ່າຕົກເປັນເປົ້າໝາຍໄດ້ງ່າຍ. ຢ່າເກັບເງິນ ຫຼືວ່າຊັບສິນທີ່ມີຄ່າໄວ້ຢູ່ເຮືອນຂອງຕົນເອງເນາະ, ໃຫ້ໄປຝາກທະນາຄານໄວ້ເປັນສິ່ງທີ່ດີທີ່ສຸດ. ເຖິງແມ່ນວ່າເຮົາຈະມີຕູ້ເຊບ ຫຼືວ່າມີສິ່ງອຳນວຍຄວາມປອດໄພຕ່າງໆ ແຕ່ວ່າມັນກໍບໍ່ໄດ້ຮັບປະກັນ 100% ຢ່າງທີ່ມັນເກີດຂຶ້ນເນາະ. ຖ້າທ່ານຕົກຢູ່ໃນສະຖານະການທີ່ມັນຄັບຂັນ, ຕົວຢ່າງເຮົາຖືກປຸ້ນແລ້ວ ໃຫ້ຕັ້ງສະຕິ ແລະ ກໍຢ່າຂັດຂືນໂຈນ, ແຕ່ໃຫ້ສັງເກດຮູບປະພັນສັນຖານ, ສັງເກດໃບໜ້າ ຫຼືວ່າເບິ່ງທະບຽນລົດໃຫຍ່ທີ່ວ່າເຂົາເຈົ້າໃຊ້ກໍ່ເຫດ, ກໍຄືມັນຈະເປັນຫຼັກຖານຊັ້ນດີເນາະ ທີ່ຈະນຳໄປສູ່ການຕິດຕາມ ແລະ ກໍນຳຈັບໂຈນໄດ້. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.